ສະບາຍດີຕອນເຊົ້າເນາະ, ຕອນນີ້ເຮົາກຳລັງເດີນທາງໄປກິນ ເອົາໄປກິນ ໄປເລາະປ່າ. ອັນນີ້ຈະເປັນຊ່ວງບັນຍາກາດເຊົ້າໆ ເວລາປະມານ 8 ໂມງ 9 ໂມງນີ້ແຫຼະ. ອັນນີ້ຈະເປັນຜາຕັ້ງທີ່ເຮົາຣີວິວໄປຄລິບເບິ່ງແລ້ວນີ້. ຕອນນີ້ເຮົາກຳລັງເດີນທາງໄປຖ້ຳຫ້ວຍແຫຼງ, ໃຊ້ເວລາໃນການເດີນທາງປະມານຊົ່ວໂມງໜຶ່ງ. ກໍຊິເລາະເກັບຜັກເກັບອັນນັ້ນໄປກັບຕົ້ມໝີ່. ນີ້ຈະເປັນພາບບັນຍາກາດການເດີນທາງ. ເຢັນໆ ວ່າ ມາຮອດພີ້ລະເຢັນໜ້ອຍໜຶ່ງ. ເຂົ້າໄປເອົາກໍໄດ້. ນີ້ເກັບຜັກກູດມາ ໄປກັບກັບໝີ່. ຕອນນີ້ເຮົາກໍມາຮອດຖ້ຳຫ້ວຍແຫຼງ. ໂອ້ ເມື່ອຍໆ ໜ້ອຍໜຶ່ງ ບຸປ່າບຸດົງ ທາງກະພໍໄປຢູ່. ຕອນນີ້ກຳລັງຫາເກັບສະບຽງ ຜັກກູດເນາະ. ຜັກກູດງາມເດ້ເທື່ອນີ້ ຖືວ່າອາຫານທຳມະຊາດເພິ່ນງາມຫຼາຍ. ນີ້ຜັກກູດ ນີ້ເຮົາຊິຫາເລາະເກັບແບບນີ້ແຫຼະ. ຜັກກູດ ໄປໄດ້ຢູ່. ພາໄປນັ້ນນະ ນີ້ ໂອ້ ມີໂຕງາມໆ ເນາະ ຢູ່ພີ້ເນາະ. ໂອ້ ຢ້ານມາບໍ່ຮອດປະດິດດອກນະ. ເອົາເກັບເຜື່ອໄວ້ຊື້ໂຕກ່ອນນະ. ບໍ່ແມ່ນວ່າຢຽບຂຶ້ນແລ້ວໄປວ່າກັບມາໄປເກັບເອົາມັນເລີຍ. ໄດ້ງ່າຍດິນໄດ້. ບໍ່ແມ່ນວ່າຢຽບມັນຂຶ້ນໄປແລ້ວກໍກັບລົງມາ ໄປເຫັນມັນກໍລືມຢຽບແລ້ວ. ມັນອອກອັນນັ້ນນະ. ໄດ້ຫຼາຍເຕີບ. ຕອນນີ້ເຮົາຊິຂຶ້ນໄປເບິ່ງຖ້ຳຢູ່ເທິງໆ ພຸ້ນ. ພຸ້ນ ຢູ່ທາງໃນພຸ້ນ. ທາງຂຶ້ນກະທຸລັກທຸເລໜ້ອຍໜຶ່ງ. ຈະເປັນທາງຂຶ້ນ. ເຮົາຫາກະສັ່ນເຂົ້າແລ້ວກີ້ນີ້. ອັນນີ້ກໍຈະເປັນຖ້ຳຫ້ວຍແຫຼງ ເປັນຖ້ຳທີ່ໃຫຍ່ ບໍ່ແມ່ນທີ່ສຸດດອກ ແຕ່ວ່າຖືວ່າໃຫຍ່ ท็ອບໆ ເລີຍແຫຼະ. ທາງຂຶ້ນຊິຍາກໜ້ອຍໜຶ່ງ ດຽວຊິຫາທາງຂຶ້ນກ່ອນ. ທຸລັກທຸເລໜ້ອຍໜຶ່ງ. ໂອ້ ໂຕ ນີ້ເນາະ ທາງຂຶ້ນ. ໂອ້ ຊິຂຶ້ນໄປເບິ່ງນ້ຳຢູ່ເທິງວ່າມີຫຼືບໍ່ ເພາະວ່າເຮົາຊິເອົານ້ຳມາລ້າງຖ້ວຍ ລ້າງຖ້ວຍກັບລ້າງໝໍ້. ເຮົາຕົ້ມນ້ຳກີ້ນີ້ ຕົ້ມມາມ່າ. ທາງຍາກໜ້ອຍໜຶ່ງເດີ. ຮະ ຂຶ້ນມານະ. ນີ້ກໍຈະເປັນປາກຖ້ຳເນາະ. ໂອ້ ມັນຈະເປັນຄື ອີ່ຫຍັງກໍ ຄືຫຼັງຄານີ້ແຫຼະ. ງາມເດີເທິງໆ. ຊິມີນ້ຳຫຼືບໍ່ ບໍ່ຮູ້ອັນນີ້. ບໍ່ຖືກໍໄດ້. ມາຕັກນ້ຳລ້າງຖ້ວຍ. ໂອ້ ຖ້ຳຖືວ່າໃຫຍ່. ມີເປັນປ່ອງຖ້ຳ. ຊິມືດແດ່ ບໍ່ໄດ້ຖືໄຟສາຍມາເນາະ. ບໍ່ຮູ້ວ່າຊິເຫັນຫຼືບໍ່ທາງໃນ ເພາະວ່າຕອນແລກກໍຄິດວ່າຊິມາ ບໍ່ໄດ້ມາຮອດພີ້. ມືດ. ເຂົ້າບໍ່ໄດ້ ບໍ່ມີນ້ຳ ບໍ່ມີນ້ຳເນາະ ເຮົາກໍຊິໄດ້ກັບຄືນ. ມີນ້ຳ ຮະ? ບໍ່ມີນ້ຳ ບໍ່ມີ ບໍ່ ໄປລອງເຂົ້າໃນເລີຍໄປ ມັນມືດ ເອົາໄປໃສ່ນີ້ກໍໄດ້ ໂທລະສັບ. ໂອ້ ເຂົ້າໄປບໍ່? ລອງ ໄປຕິ ໂອ້ ເປັນອັນນີ້ເນາະ ຄັກນີ້ເນາະ. ແມ່ນ ບໍ່ຮູ້ວ່າຊ່ວງເດືອນຫຼັງ 2-3 ເດືອນຫຼັງນີ້ນ້ຳຖ້ວມບໍ່? ເຮົາຊິຖ່າຍໄວ້ເນາະ ຊິມືດໜ້ອຍໜຶ່ງ ອັນນີ້ນ້ຳ ບໍ່ມີໄຟສາຍ ໃສ່ນ້ຳ ບໍ່ໄດ້ແມ່ນ ໄປ ເປີດໄຟໃສ່ ເປີດໄຟເລີຍເດີ ຊິວິວເບິ່ງຖ້ຳ ປອດປາກຖ້ຳ ແຕ່ວ່າຖ້ຳໃຫຍ່ ເປັນຖ້ຳທີ່ບໍ່ຄ່ອຍມີໃຜຮູ້ຈັກເນາະ ນອກຈາກຊາວບ້ານເຂົາເຈົ້າ ບໍ່ຄ່ອຍມີຄົນມາ ເພາະວ່າທາງມາກໍຍາກໜ້ອຍໜຶ່ງ ມັນເປັນທີ່ຊອກຫຼີກ ແລະກໍຫ່າງໄກຈາກໝູ່ບ້ານ ປະມານ 2 ກິໂລຫັ້ນນະ ຖ້ຳອັນນີ້ ແຕ່ວ່າທາງໃນເຄີຍເຂົ້າໄປແລ້ວ ຄວາມເລິກປະມານ ໂອ້ ເກືອບຮອດກິໂລພຸ້ນໃດ ຕອນເຂົ້າຕອນນັ້ນ ແຕ່ວ່າເຂົາວ່າມັນຊິມີທາງອອກໄປທາງນັ້ນອີກ ມັນຊິອອກໄປປ່ອງພູເຂົາຝັ່ງນັ້ນອີກ ແຕ່ເຮົາໄປບໍ່ໄດ້ສຸດຕອນນັ້ນ ເນື່ອງຈາກວ່າມັນບໍ່ສະດວກຕອນນັ້ນ ຖືໄຟສາຍມາແຕ່ແບັດເບິດ ກໍເລີຍກັບ ບໍ່ສຸດນະ ຊິຖ່າຍເບິ່ງໄດ້ຊ່ຳນີ້ເນາະ ເພາະວ່າຖ່າຍກໍບໍ່ໄດ້ຄ່ອຍໄດ້ເຫັນອີ່ຫຍັງດອກ ພໍແລ້ວ ມັນມືດໂພດນະ ບໍ່ ພໍແລ້ວ.